ໂດຍ. ຄວາມຝັນຊຸເຈົ້າຕອນນີ້ນີ້ ທີ່ວ່າຢາກໄດ້ສຸດໆເລີຍນີ້ ອີ່ຫຍັງທີ່ຊຸເຈົ້າຕ້ອງການ? ຢາກໄດ້ເຮືອນ ແລ້ວກໍຫ້ອງນ້ຳ ໄຟຟ້າ. ຫຼັກໆນີ້ຢາກໄດ້ເຮືອນເນາະ. ໂດຍ. ແຕ່ມາກ່ອນນີ້ເຮືອນ. ໄດ້ເຮືອນເນາະ. ໂດຍ. ເພາະວ່າ ແຕ່ວ່າເຮືອນນີ້ກະ ເສົານີ້ມີແລ້ວເນາະ. ໂດຍ. ມີຫຍັງແດ່ແລ້ວທີ່ວ່າຊຸເຈົ້າມີເປັນຂອງຕົວເອງນີ້? ມີໄມ້. ໄມ້ກໍມີແດ່ແລ້ວ. ມີແຕ່ໄມ້ກັບເສົາ. ໄມ້ກັບເສົາ. ໂດຍ. ໄມ້ຂຶ້ນໂຄງຫຼັງຄາກໍແມ່ນບໍ່ ໂຕນະ ໂຕຍາວໆ ຫວາ? ໂດຍ ແມ່ນ. ໄມ້ໜ້າບ້ານນັ້ນກໍ ໂອ້ຍ ພີ່ນ້ອງເອີຍເນາະ. ໂດຍ ບໍ່ກຸ້ມ. ນັ້ນກໍແມ່ນເນາະ. ເອົາ ພີ່ນ້ອງເອີຍ ແຕ່ວ່ານ້ອງໆເພິ່ນກໍເວົ້າຈາສຸພາບມ່ວນ ພີ່ນ້ອງເນາະ. ຕົນຢູ່ ພີ່ນ້ອງເອີຍ. ໂທລະສັບຫຍັງກໍພາກັນມີໃຊ້ບໍ່? ມີເຄື່ອງໜຶ່ງ ນ້ອງບໍ່ມີ. ມີແຕ່ຂອງເອື້ອຍ. ໂດຍ. ເຮັດໄດ້ເວລາຫຼິ້ນ ປັນກັນຫຼິ້ນບໍ່? ເບິ່ງນຳກັນ. ເບິ່ງນຳກັນ. ໂດຍ. ນ້ອງນະ ເມື່ອກ່ອນມີ ແຕ່ຕອນນີ້ມັນພັງແລ້ວ ມັນເບິ່ງບໍ່ໄດ້ ມັນຕາຍແລ້ວ. ເພເດ້ ມີກະ? ໂດຍ ເພກະມີແລ້ວ. ອັນ ເມື່ອກ່ອນນະເຄີຍມີ. ໂດຍ. ມີຢູ່ ແຕ່ວ່າດຽວນີ້ເພແລ້ວ. ເພແລ້ວ. ເພດົນແລ້ວບໍ່? ໂດຍ ເພດົນແລ້ວ ເພປະມານ 2 ທິດແລ້ວ. ມັນຕົກນ້ຳ. ໂດຍ. ຕາຍເລີຍ. ໂດຍ ຕາຍ. ບໍ່ມີເງິນແປງ. ບໍ່ມີເງິນແປງ. ອີກຢ່າງກະຊື້ໂທລະສັບໜ່ວຍເກົ່າເຂົາມາໃຊ້. ຊື້ມືສອງມືສາມ. ມືສາມ. ລົດນີ້ລົດເຈົ້າເອງບໍ່ນີ້? ໂດຍ. ລົດຖີບໄຟຟ້າກໍແມ່ນບໍ່? ໂດຍ. ຢືມເງິນເຂົາເຈົ້າຊື້ ແລ້ວກະມາໄປເຮັດງານ ແມ່ໄປຫາເງິນກະມາຈ່າຍເພິ່ນ ມາໃຫ້ເພິ່ນ ມາແທນເພິ່ນ. ຢືມເງິນໃຜນະ? ຢືມເງິນແມ່ໃຫຍ່. ຢືມເງິນແມ່ໃຫຍ່ກ່ອນ. ໂດຍ. ລົດຖີບນີ້ຢືມເງິນແມ່ໃຫຍ່ຊື້. ໂດຍ. ແລ້ວໃຫ້ແມ່ໃຫ້ໄປຫາເງິນຢູ່ປາກເຊມາໃຊ້. ໂດຍ. ຕອນນີ້ ແມ່ນໆເລີຍນະແພກນະ. ເອົ້າ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາບັດນີ້ກະ ພີ້ເດີ ພີ່ນ້ອງເດີເນາະ ຢູ່ອີກທາງໝູ່ບ້ານໜຶ່ງ ພີ່ນ້ອງເອີຍເນາະ. ພໍດີວ່າມາຫາທາງສອງເອື້ອຍນ້ອງ ທີ່ວ່າທາງອ້າຍລີເພິ່ນເຂົ້າມາມື້ວານນີ້ ພີ່ນ້ອງເນາະ ກັບທີມງານເຂົ້າມາມື້ເຊົ້ານີ້ກໍມີ ພີ່ນ້ອງເນາະ. ເຂົາບ່າວນິວບ່າວຍາວກໍເຂົ້າມາແລ້ວ ພີ່ນ້ອງເອີຍ. ນ້ອງບ່າວໄຊກໍໄດ້ມີໂອກາດເຂົ້າມາມື້ນີ້ເນາະ ຮອບແລງ ພີ່ນ້ອງເນາະ. ພໍດີວ່າມາແຕ່ເທົ່າແຫຼະ ທາງຄອບຄົວໄປເບິ່ງເຈາະນ້ຳ ພີ່ນ້ອງເນາະ. ແລ້ວກ່ຽວມາທາງເຮືອນນ້ອງໆເພິ່ນ ພີ່ນ້ອງເອີຍເນາະ. ໂຕ ເຫັນແຕ່ໃນຄລິບອ້າຍລີມື້ຄືນນີ້ກໍໄດ້ ສະພາບເຮືອນນ້ອງເພິ່ນກະຖືວ່າຜຸພັງ ພີ່ນ້ອງເນາະ. ໂຕ ເອົາ ກ່ອນອື່ນເບິດກາບທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເນາະ. ພົບພໍ້ກັນອີກຄືເກົ່າເຊັ່ນເຄີຍກັບນ້ອງບ່າວໄຊ ພີ່ນ້ອງເນາະ. ໄປພີ່ນ້ອງ ເພື່ອບໍ່ເປັນການຊັກຊ້າເສຍເວລາ ດຽວຖາມນ້ອງເພິ່ນ ພີ່ນ້ອງເນາະ. ສະບາຍດີເດີຫຼ້າເດີ. ໂດຍ. ເບິ່ງ ຜູ້ເອື້ອຍກໍໄດ້ ຜູ້ໃດຜູ້ເອື້ອຍ ເຈົ້າຜູ້ໃດຜູ້ນ້ອງ? ຜູ້ເອື້ອຍ ເນາະ. ໂດຍ. ເຈົ້າລະເປັນນ້ອງ. ໂດຍ. ໂອເຄ ໂອເຄ ຂໍອະນຸຍາດຖາມເດີ. ໂດຍ. ຜູ້ເອື້ອຍຊື່ຫຍັງ? ຜູ້ເອື້ອຍ ຊື່ຂວັນ. ນ້ອງຂວັນ. ໂດຍ. ຜູ້ນ້ອງເດ້? ຊື່ອ້ອ. ນ້ອງອ້ອ. ໂດຍ. ຂວັນອ້ອ. ໂດຍ. ໂອ້ ຈັກປີລະເຈົ້າ ນ້ອງຂວັນ? 17 ປີ. 17 ປີ. ໂດຍ. ກໍກຳລັງເປັນຜູ້ສາວເນາະ. ໂດຍ. ກຳລັງເລີ່ມໃຫຍ່. ໂດຍ. ຫິວເຂົ້າແທ້ ກິນແລ້ວແຫຼະ. ຜູ້ນ້ອງເດ້ຊະ? ນ້ອງ 13 ປີ. 13 ປີ. ໂດຍ. ໃຊ້ເຮືອນຊານຢູ່ກັນສອງຄົນນີ້ບໍ່ ຄືແນວໃດ? ໂດຍ ຢູ່ສອງຄົນ ຢູ່ສອງຄົນເອື້ອຍນ້ອງ. ຢູ່ສອງຄົນເອື້ອຍນ້ອງ. ໂດຍ. ພໍ່ແມ່ໄປໃສຊະ? ພໍ່ແມ່ໄປຫາເງິນ. ພໍ່ແມ່ໄປຫາເງິນ. ໂດຍ. ຫາເງິນ ຫາເງິນຢູ່ໃສ? ໄປຫາເງິນຢູ່ປາກເຊ ໄປເກັບກາເຟ. ເກັບກາເຟຢູ່ປາກເຊ. ໂດຍ. ເພິ່ນໄປແຕ່ດົນລະບໍ່? ໄປໄດ້ເດືອນປາຍແລ້ວ. ເດືອນປາຍ. ໂດຍ. ອໍ. ຊຸມເຈົ້າໄດ້ຢູ່ເຝົ້າເຮືອນບໍ່? ໂດຍ. ຢູ່ກັນສອງເອື້ອຍນ້ອງ. ໂດຍ. ຄອບຄົວເຈົ້າມີກັນຈັກຄົນນາງ? ມີຫ້າຄົນ. ມີຫ້າຄົນ. ໂດຍ. ມີພໍ່ແມ່ນ້ອງ. ມີພໍ່ແມ່ ມີນ້ອງ. ໂດຍ. ໂອ້ ໃຜ? ເບົາລີບໍ່? ມີພໍ່ແມ່ ມີນ້ອງ ມີນ້ອງຈັກຄົນ? ມີນ້ອງສອງຄົນ. ນ້ອງສອງຄົນບໍ່? ໂດຍ. ເປັນຄືກັນແທ້ກັບຕົວເຮົາ ເຮົາບໍ່ ຍັງ ເປັນເນາະ. ນ້ອງເຈົ້າຫັ້ນເປັນເອື້ອຍກົກບໍ່ຊັ້ນນະ? ໂດຍ. ເປັນເອື້ອຍໝູ່ເນາະ. ໂດຍ. ນ້ອງຫຼ້າເຈົ້າຫາຈັກປີ? 8 ປີ 8 ປີປາຍ. 8 ປີປາຍ. ໂດຍ. ນີ້ຍັງໄງເນາະ ຄືມື້ນີ້ບໍ່ໄດ້ພາກັນໄປຂາຍບໍ່? ບໍ່ ບໍ່ໄດ້. ກໍວ່າພາກັນຂາຍຫຍັງ? ຂາຍໄຂ່ມົດແດງ ໄປຕ່ອຍໄຂ່ມົດແດງມາແລ້ວ ພໍດີບ່າວນິວຊື້ຊ່ອຍ. ໄປຕ່ອຍໄຂ່ມົດແດງມາ. ໂດຍ. ເບິດແລ້ວ? ເບິດແລ້ວ ບ່າວນິວຊື້ຊ່ອຍເບິດແລ້ວ. ໄດ້ເທົ່າໃດຫັ້ນນະ? ໄດ້ 50. 50 ພັນ. ໂດຍ. ໂອ້ 50 ບ່າວນິວໃຫ້ 20 ພັນ. ຫຶ? ຂາຍໄຂ່ມົດແດງນະ ຖ້າໄປຂາຍຢູ່ຮ້ານກໍໄດ້ຢູ່ 40 ແຕ່ຫຼຸດໃຫ້ເພິ່ນ 30 ເພິ່ນກະເລີຍເອົາໃບ 50 ໃຫ້. ເພິ່ນໃຫ້ 50 ເລີຍ. ໂດຍ ເພິ່ນໃຫ້ເບິດ 50 ເລີຍ. ພີ່ນ້ອງເອີຍ ອັນນີ້ເຮືອນຊານເຈົ້າບໍ່ນີ້? ໂດຍ. ທາງເທິງຫັ້ນມີຄົນນອນຢູ່ບໍ່? ມີແຕ່ພວກຫຼານນີ້ແຫຼະ. ມີແຕ່ຊຸມເຈົ້າ. ໂດຍ. ຕອນນີ້ບໍ່ມີໃຜຢູ່ໃນນີ້. ຢູ່ເທິງຫະ ຢູ່ເທິງຫະ ບໍ່ມີໃຜຢູ່ເລີຍ. ໂດຍ. ຊຸມເຈົ້ານອນໃສຊະ? ນອນເທິງ ນອນເທິງ. ເອົ້າ ຂ້ອຍນອນນີ້ ນ້ອງນອນໃນ. ໂອ້ ເຈົ້າຫານອນຢູ່ລຸ່ມ. ໂດຍ. ເອົາ ບໍ່ໄດ້ນອນນຳກັນບໍ່? ບໍ່ ບໍ່ໄດ້ນອນນຳກັນ ນອນຄົນລະບ່ອນ. ນອນຄົນລະບ່ອນ. ໂດຍ. ນ້ອງລະນອນເທິງ ເຈົ້າລະນອນລຸ່ມ. ໂດຍ. ນອນນີ້ພີ່ນ້ອງ ເບິ່ງຊ່ວງນີ້ເນາະ ນີ້ ແຕ່ມີປະຕູຂ້າງໃນເນາະ. ບໍ່ໄດ້ ອັນນີ້ຄອກເຂົ້ານີ້ ເຮົານອນຢູ່ຕົວນີ້. ເທິງພຸ້ນ. ໂດຍ. ອັນນັ້ນຄອກເຂົ້າບໍ່? ໂດຍ. ຄິດວ່ານອນຢູ່ຫັ້ນ ບໍ່ແມ່ນເນາະ. ບໍ່. ພີ່ນ້ອງເອີຍ ໄປ ໄປ ຍ່າງໄປພຸ້ນໄປ ໄປນັ່ງຢູ່ບ່ອນພຸ້ນໄປເນາະ. ດຽວໃຫ້ນ້ອງເພິ່ນຍ່າງເບິ່ງອ້ອມໆເຮືອນ. ນີ້ກໍເປັນເຮືອນຊຸມເຈົ້າເລີຍເນາະ ທັງເຮືອນທັງນາ. ໂດຍ. ເສົາເຮືອນນີ້ເດ້ຊະ? ເສົາເຮືອນກໍແມ່ນ. ເສົາຊຸມເຈົ້າບໍ່ນີ້? ໂດຍ. ເພິ່ນນັ້ນຊື້ໄວ້ແຕ່ດົນແລ້ວບໍ່? ໄດ້ 2 ປີແລ້ວ. 2 ປີແລ້ວ. ໂດຍ. ແຕ່ຍັງບໍ່ໄດ້ຕັ້ງຈັກເທື່ອ. ຍັງບໍ່ມີເງິນ ຍັງບໍ່ມີເງິນຕັ້ງ. ຍັງບໍ່ມີເງິນເຮັດ ຍັງບໍ່ມີຕັ້ງຂຶ້ນເນາະ. ໂດຍ. ໂອ້ ພີ່ນ້ອງເອີຍ ຈັກຕົ້ນນີ້? 15. 15 ຕົ້ນ. ໂດຍ. ຍາວຈັກແມັດ ຮູ້ຢູ່ບໍ່? ບໍ່ຮູ້. ບໍ່ຮູ້ໂຕນີ້ເນາະ. ໂດຍ. ອັນນ້ອງໆເພິ່ນກໍຄືຊິບໍ່ຮູ້ຄືເຮົາແຫຼະ ພີ່ນ້ອງ ຜູ້ຍິງເນາະ. ແຕ່ວ່ານ້ຳໃນນີ້ມີໃຊ້ເນາະ? ໂດຍ ມີໃຊ້. ນ້ຳນີ້ນ້ຳຫຍັງ? ນ້ຳໃດ. ນ້ຳໃດ. ໂດຍ ນ້ຳໃດ. ໃຊ້ນ້ຳໃດສະດວກສະບາຍແລ້ວເນາະ. ໂດຍ. ໄຟກໍມີບໍ່? ມີ ຕໍ່ນຳແມ່ໃຫຍ່ລົງມາ. ແຕ່ຍັງບໍ່ມີໄຟຟ້າໂຕເອງ ເປັນຂອງໂຕເອງ. ຍັງມີໄຟເປັນຂອງໂຕເອງ. ຕໍ່ນຳເພິ່ນລົງມາ. ວ່າງ່າຍກໍຕໍ່ນຳເຮືອນພີ່ນ້ອງບໍ່? ໂດຍ ເຮືອນແມ່ໃຫຍ່. ເຮືອນແມ່ໃຫຍ່. ໂດຍ. ດິນເຈົ້ານີ້ຄ່າໄດ້ນາງ ແມ່ນເບິດບໍ່ນີ້? ຕາຄ່ານີ້ຄັນໜອງໂຕນີ້. ຮະ? ຕາຄ່າຄັນໜອງໂຕນີ້. ນີ້? ໂດຍ. ເນາະ ແຕ່ຄ່າໜອງໄປຫັ້ນບໍ່ແມ່ນບໍ່? ບໍ່ແມ່ນ. ມີແຕ່ຄ່າຄັນໜອງເບື້ອງນີ້ຊື່. ໂດຍ. ຕາຄ່ານີ້ມາຫາກົກງິ້ວຫັ້ນ ແລ້ວກໍຂຶ້ນຫັ້ນ. ໄປດອນກອງເຟືອງ ລົງມານີ້. ໂດຍ. ເອີຍ ພີ່ນ້ອງເນາະ ພໍຖືກພໍ່ແມ່ປະໃຫ້ຢູ່ເຮືອນ ເຝົ້າເຮືອນ ໂດຍ ກໍວ່າແມ່ນເນາະ. ໂດຍ. ວ່າຢູ່ກັນສອງເອື້ອຍນ້ອງ ພີ່ນ້ອງເອີຍ. ນ້ອງຄັບ ໃຜ ຜຍັງເຂົ້າໂຮງຮຽນ? ຜູ້ນີ້. ນ້ອງຫຍັງເກາະ? ນ້ອງອ້ອ. ນ້ອງອ້ອ. ໂດຍ. ນ້ອງອ້ອຫາຍັງເຂົ້າໂຮງຮຽນຢູ່? ໂດຍ. ແຕ່ວ່ານ້ອງຂວັນຫາອອກແລ້ວບໍ່? ອອກແລ້ວ. ເຈົ້າຮຽນຮອດ ປໍໃດເຈົ້າ? ປໍ 3. ຮອດ ປໍ 3. ໂດຍ. ເປັນແນວໃດຄືວ່າຈັ່ງອອກມາ? ອອກມາເອົານ້ອງ. ອອກມາເອົານ້ອງ. ໂດຍ. ເອົານ້ອງຜູ້ນີ້ນີ້ບໍ່? ໂດຍ ນ້ອງຜູ້ນີ້ກໍເອົາ ນ້ອງຜູ້ຫຼ້າກໍເອົາ. ອອກແຕ່ຈັກປີແຫຼະ ຈື່ຢູ່ບໍ່? ບໍ່ຈື່. ແຕ່ດົນແຮງບໍ່? ໂດຍ ແຕ່ດົນແຮງ. ຈົນຕອນນີ້ກໍ ອາຍຸປະມານ 13 ປີນີ້ແຫຼະ. ຕັ້ງແຕ່ປະມານ 13 ປີ 12 13 ນີ້ແຫຼະ ປະມານນີ້. ດຽວນີ້ກໍ 17 ເນາະ. ໂດຍ. 4 ປີເນາະ ປະມານ ໂດຍ 4 ປີ ຊັ້ນຊະ. ຄັນວ່າຮຽນກໍປະມານ ມໍ 1 ມໍ 2 ເນາະ. ໂດຍ. ແມ່ນບໍ່? ຮຽນຮອດຫ້ອງ ມໍ 5. ມໍ 5 ພຸ້ນແຫຼະເນາະ. ໂດຍ. ເປັນສາວຊັ້ນຊະ. ເຈົ້າຮຽນ ປໍໃດຊະນາງ? ຮອດຫ້ອງ ມໍ 1. ມໍ 1. ອ່ານອອກຂຽນໄດ້ແລ້ວບໍ່? ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ຮູ້ຢູ່ບໍ່ຊື່ອ້າຍ? ເຄີຍເຫັນຢູ່ບໍ່? ບໍ່ຮູ້ ບໍ່ເຄີຍເຫັນ. ບໍ່ຮູ້ເນາະ. ໂດຍ. ອ້າຍຊື່ໄຊເດີ. ໂດຍ. ຍິນດີທີ່ໄດ້ຮູ້ຈັກເດີ. ໂດຍ. ແຕ່ວ່າເຂົາໃຫ້ອ້າຍເພິ່ນຮູ້ບໍ່ ເຂົາໄອດີຊັ້ນນະ? ຮູ້ຈັກ. ຮູ້ຈັກຢູ່. ໂດຍ. ຮູ້ຈັກໃຜແດ່ ພວກທີມງານຢູທູບເບີນີ້? ຮູ້ຈັກບ່າວຕູນ ແລ້ວກະບ່າວລີ ແລ້ວກະບ່າວເພີມ ແລ້ວກະບ່າວລີ. ຫາກໍຮູ້ຈັກນະ ພວກນີ້ເບິ່ງຊົງນີ້ເນາະ. ໂດຍ ຫາກໍຮູ້ຈັກມື້ວານນີ້ ລຸງເຮີມກັບບ່າວລີນະ ຮູ້ຈັກວານນີ້. ມື້ນີ້ນະ ຫາກໍຮູ້ຈັກບ່າວອັນ ບ່າວນິວ ບ່າວນິວ ບ່າວຕູນ ບ່າວຍາວ ແລ້ວກະ ບ່າວນວນ ລຸງນວນ. ລຸງນວດກໍເຂົ້າມາແລ້ວບໍ່? ໂດຍ ແລ້ວກະອີກຜູ້ໜຶ່ງຊື່ຫຍັງແຫຼະ? ຊື່ບຸນ ຊື່ຈັນ. ບ່າວຈັນກໍມາແລ້ວ. ໂດຍ. ໂອເຄ ເພິ່ນເຂົ້າມາແຕ່ດົນແລ້ວບ່າວຈັນ? ປະມານຫວ່າງບ່າຍໂມງນີ້. ຫວ່າງກີ້ນີ້ ຫວ່າງໜຶ່ງນີ້ເນາະ. ໂດຍ. ໂອເຄ ໂອເຄ. ດຽວອ້າຍຊິຖາມເດີ. ໂດຍ. ຄວາມຝັນຊຸເຈົ້າຕອນນີ້ນີ້ ທີ່ວ່າຢາກໄດ້ສຸດໆເລີຍນີ້ ອີ່ຫຍັງທີ່ຊຸເຈົ້າຕ້ອງການ? ຢາກໄດ້ເຮືອນ ແລ້ວກະຫ້ອງນ້ຳ ໄຟຟ້າ. ຫຼັກໆນີ້ຢາກໄດ້ເຮືອນເນາະ. ໂດຍ. ແຕ່ມາກ່ອນນີ້ເຮືອນ. ໄດ້ເຮືອນເນາະ. ໂດຍ. ເພາະວ່າ ແຕ່ວ່າເຮືອນນີ້ກະ ເສົານີ້ມີແລ້ວເນາະ. ໂດຍ. ມີຫຍັງແດ່ແລ້ວທີ່ວ່າຊຸເຈົ້າມີເປັນຂອງຕົວເອງນີ້? ມີໄມ້. ໄມ້ກໍມີແດ່ແລ້ວ. ມີແຕ່ໄມ້ກັບເສົາ. ໄມ້ກັບເສົາ. ໂດຍ. ໄມ້ຂຶ້ນໂຄງຫຼັງຄາກໍແມ່ນບໍ່ ໂຕນະ ໂຕຍາວໆຫວາ? ໂດຍ ແມ່ນ. ໄມ້ໜ້າບ້ານນັ້ນກໍ ໂອ້ຍ ພີ່ນ້ອງເອີຍເນາະ ນັ້ນກໍແມ່ນເນາະ ອັນນີ້ກໍແມ່ນ. ໂດຍ. ເວົ້າງ່າຍໆ ກໍໂຕນີ້ນີ້ ເສົານີ້ກໍມີແລ້ວ ຍັງຂາດແຕ່ຄ່າສ້າງເນາະ. ໂດຍ. ຍັງບໍ່ມີຄ່າສ້າງ ແລ້ວກໍຍັງຫຼາຍຢ່າງຫຼາຍແນວຢູ່ ພີ່ນ້ອງເອີຍ. ແຕ່ວ່າເສົາເຮົາມີແລ້ວ ຄັນວ່າມີຄ່າສ້າງນີ້ກໍຕັ້ງຂຶ້ນ ຕັ້ງເອົາມື້ເອົາວັນມັນກໍໄດ້ເນາະ. ໂດຍ. ວ່າເຮົາມີເສົາເດ້ ພີ່ນ້ອງເອີຍ. ຄັນວ່າຈະມີງົບ ພີ່ນ້ອງເນາະ ແຕ່ວ່າຕອນນີ້ກໍຄືຊິຍັງບໍ່ມີ. ເສົາ 15 ຕົ້ນ ໂອ້ ຖືວ່າໃຫຍ່ເຕີບເດ້ນີ້ເນາະ. ໂດຍ. ພໍ່ແມ່ກໍໄປເຮັດຢູ່ປາກເຊນຳກັນ. ໂດຍ ໄປເກັບກາເຟຢູ່ປາກເຊ. ໂອເຄ ໂອເຄ ເນາະ ຄວາມຝັນນ້ອງເພິ່ນກໍຢາກໄດ້ເຮືອນຄືໝູ່ຄືຄູ່ເນາະ. ໂດຍ. ຄືເຮືອນໂຕນີ້ກໍຄືເຫັນແຫຼະ ພີ່ນ້ອງເອີຍ ຜຸພັງໝົດແຫຼະ. ລົມພັດມາ ລົມແຮງໆ ຄືນ ຕອນຄືນມື້ຊືນນີ້ຫາລົມພັດແຮງນະ ເຮືອນມັນໄຂວ້ເລີຍ. ເຮືອນໄຂວ້ເລີຍ. ໂດຍ ເຮືອນມັນຫຍຸດເລີຍ ຕົກໃຈແຮງ. ຕອນປະມານ 9 ໂມງ 10 ໂມງນີ້ແລ້ວ ລົມພັດມາແຮງ. ຕອນ 9 ໂມງ 10 ໂມງ ລົມພັດມາແຮງ. ໂດຍ. ເຈົ້ານອນຢູ່ເທິງບໍ່? ໂດຍ ນອນເທິງ ນ້ອງເຮົານອນຢູ່ຫ້ອງໂຕນີ້ ເຮົານະນອນຫ້ອງໂຕລຸ່ມ. ບໍ່ຢ້ານບໍ່ເວລາລົມມາແຮງ? ຢ້ານຢູ່ ແຕ່ກໍອົດເອົາ. ຢ້ານແຕ່ກໍອົດເອົາ. ໂດຍ. ຄັນເປັນອ້າຍນີ້ບໍ່ກ້າຢູ່ແລ້ວ ຄັນລົມ ໄດ້ລົມພາກັນລົງມາຢູ່ຕາລ່າງເລີຍ. ລົມມາ ວ່າຢູ່ຕະຫຼາດກໍຢ້ານຄົນ. ຢ້ານຄົນອີກເນາະ. ໂດຍ ແມ່ຍ່າແມ່ຍິງເນາະ. ໂດຍ. ຢູ່ກັນສອງເອື້ອຍນ້ອງອີກ ພີ່ນ້ອງເອີຍ. ໂດຍ. ຫ້ອງນ້ອງຫ້ອງນ້ຳກໍບໍ່ໄດ້ມີແມ່ນບໍ່? ບໍ່ມີ ອາບນ້ຳກໍອາບຢູ່ນີ້ແຫຼະ. ອາບຢູ່ທາງຫຼັງນີ້ເລີຍ. ໂດຍ. ໂອ້ ອັນນ່າສວນຜັກບໍ່ ຄືວ່າສາວເຫັນແລ້ວ? ສວນຜັກ. ສວນຜັກມີປູກຢູ່ບໍ່ຕອນນີ້? ປູກ. ປູກກໍສະດວກສະບາຍ ເພາະວ່າທາງນ້ອງເພິ່ນມີນ້ຳໃຊ້ແຫຼະເນາະ. ໂດຍ. ມີນ້ຳມີ ນ້ຳກໍຍັງບໍ່ມີ ພີ່ນ້ອງເນາະ. ໂອ້ຍ ໂອ້ຍ ມື້ນີ້ບໍ່ໄດ້ໄປໂຮງຮຽນບໍ່ເຈົ້າ? ບໍ່ໄດ້ໄປ. ເອີ ວັນອາທິດເນາະ. ແມ່ນ. ໂດຍ. ອ້າຍກໍລືມ ເຮັດວຽກຈົນລືມມື້ລືມວັນ ອ້າຍກໍໄດ້. ແຕ່ລະມື້ນີ້ໃຜໄປຂາຍເຄື່ອງ? ເອື້ອຍ. ໂດຍ. ຫຼັກໆ ແມ່ນເອື້ອຍເລີຍ. ໂດຍ. ເອີ ຄະແນນວ່າງກໍໄປຂາຍນຳກັນບໍ່ ຄືປ່ຽນ? ບໍ່ ປ່ຽນ ເອື້ອຍຢູ່ເຮືອນ ນ້ອງໄປຂາຍ. ເອີ ເວົ້າງ່າຍໆ ກໍ ວັນເສົາ ຄະແນນວ່າ ວັນອາທິດແຫຼະ ເອື້ອຍໄປຫານ້ອງ ນ້ອງຢູ່ເຮືອນແຫຼະ ບັດເອື້ອຍມາແຫຼະ ໃຫ້ນ້ອງໄປຂາຍ ນ້ອງເອີ້ນເອື້ອຍຢູ່ເຮືອນ. ເອີ ເວົ້າງ່າຍໆ ກໍປ່ຽນກັນເນາະ. ໂດຍ. ສົມມຸດວ່າຜູ້ເອື້ອຍນີ້ໄປຫາມາແລ້ວ ແລະໄດ້ແລ້ວ ໃຫ້ນ້ອງເອົາໄປຂາຍ. ໂດຍ. ເອີ. ຖ້າວັນຈັນວັນອັງຄານ ຖ້ານ້ອງໄປໂຮງຮຽນກະເອື້ອຍໄປຫາ ແຕ່ລະມາຂາຍເອງ. ມາທັງຫາທັງຂາຍພ້ອມ ແລ້ວກໍໄປຂາຍເອງ. ໂດຍ. ເອີ ເອີ ປະເຮືອນໄວ້ເລີຍມື້. ໂດຍ ໃສ່ກະແຈໄວ້ເຮືອນ. ໂອເຄ ໂອເຄ ພີ່ນ້ອງເອີຍ. ໄປຂາຍກໍຈົນຄ່ຳພຸ້ນແຫຼະ ຊ່ຳນີ້ແຫຼະຈັ່ງໄດ້ມາ. ເອີ. ຖ້າໄດ້ຂາຍໝົດ ຖ້າໄດ້ຂາຍໝົດຕາເວັນກໍມາຕາເວັນ. ເອີ ເຄີຍໄດ້ຂາຍ ໄດ້ເທົ່າໃດລະ? ເຄີຍໄດ້ເງິນ ແຕ່ວ່າໄປຂາຍເຄື່ອງ ເຄີຍໄດ້ຫຼາຍສຸດເລີຍນະ ໄດ້ມື້ເທົ່າໃດ? ໄດ້ມື້ລະ 60-70 ບາງທີກໍ 80 ສູງສຸດແມ່ນ 80 ຫັ້ນແຫຼະ. ບໍ່ຮອດແສນຊ້ຳ? ບໍ່ຮອດ. ໂອ້ຍ ມື້ລະ 60-70 80 ເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດຄົນເຮົາ ຜູ້ຫາໄດ້ກໍຫາໄດ້ຫຼາຍກໍໄດ້ຫຼາຍ ພີ່ນ້ອງເອີຍ. ບາງຄົນກໍໄດ້ເປັນລ້ານ ມື້ລະລ້ານ 10 ລ້ານ 20 ລ້ານ ຜູ້ບໍ່ໄດ້ກໍມື້ລະແສນກໍຍາກເນາະ. ໂດຍ. ເຂົ້ານ້ຳເດ ເຈົ້າເຮັດນາຢູ່ບໍ່? ເຮັດນາກໍນາບໍ່ຫຼາຍ ນາ 10 ປາຍໄຮ່. 10 ປາຍໄຮ່. ໂດຍ. ໄດ້ເຂົ້າຈັກສອບອັນນີ້? ປີນີ້ໄດ້ 20 ສອບ. ໄດ້ 20 ສອບ. ປີກາຍນີ້ໄດ້ 10 ປາຍສອບ ບໍ່ພໍກິນແຕ່ລະປີກໍອຶດເຂົ້າ. ແຕ່ລະປີເຮົາບໍ່ໄດ້ຄຸ້ມເນາະ. ໂດຍ ບໍ່ກຸ້ມ. ເອົ້າ ພີ່ນ້ອງເອີຍ ແຕ່ວ່ານ້ອງໆເພິ່ນກໍເວົ້າຈາສຸພາບມ່ວນ ພີ່ນ້ອງເນາະ. ຕົນຢູ່ ພີ່ນ້ອງເອີຍ. ໂທລະສັບຫຍັງກໍພາກັນມີໃຊ້ບໍ່? ມີເຄື່ອງໜຶ່ງ ນ້ອງບໍ່ມີ. ມີແຕ່ຂອງເອື້ອຍ. ໂດຍ. ເຮັດແນວໃດເວລາຫຼິ້ນ? ປັນກັນຫຼິ້ນບໍ່? ເບິ່ງນຳກັນ. ເບິ່ງນຳກັນ. ໂດຍ. ເອີ. ນ້ອງນະ ເມື່ອກ່ອນມີ ແຕ່ຕອນນີ້ມັນພັງແລ້ວ ມັນເບິ່ງບໍ່ໄດ້ ມັນຕາຍແລ້ວ. ເພເດ້ ມີກະ? ໂດຍ ເພກະມີແລ້ວ. ອັນ ເມື່ອກ່ອນນະເຄີຍມີ. ໂດຍ. ມີຢູ່ ແຕ່ວ່າດຽວນີ້ເພແລ້ວ. ເພແລ້ວ. ເອີ ເພດົນແລ້ວບໍ່? ໂດຍ ເພດົນແລ້ວ ເພປະມານ 2 ທິດແລ້ວ. ເອີ ມັນຕົກນ້ຳ. ໂດຍ. ຕາຍເລີຍ. ໂດຍ ຕາຍ. ຍັງບໍ່ມີເງິນແປງ. ບໍ່ມີເງິນແປງ. ເອີ. ອີກຢ່າງກະຊື້ໂທລະສັບໜ່ວຍເກົ່າເຂົາມາໃຊ້. ຊື້ມືສອງມືສາມ. ມືສາມ. ເອີ ຢາກໄດ້ໃໝ່ຢູ່ບໍ່ໂທລະສັບ? ຢາກໄດ້ຢູ່ບໍ່ເຈົ້າ? ໂດຍ. ເອີ ເອື້ອຍເດ້ຊະ? ຢາກໄດ້ໃໝ່ຢູ່. ເອີ ຄັນໄດ້ຜູ້ລະໜ່ວຍກໍຄືຊິບໍ່ໄດ້ຍາດກັນເນາະ. ໂດຍ. ບາງເທື່ອໄປຫາກອງຫາກິນກໍພໍໄດ້ໂທໃສ່ກັນສະດວກສະບາຍເນາະ. ໂດຍ. ໄປວຽກໄປງານ. ໂດຍ. ເອີ ມີໂທລະສັບແນວນີ້ກໍຊິຍາກແດ່ພີ່ນ້ອງເນາະ ໃນການສື່ສານຫາກັນ. ໂດຍ. ບາງເທື່ອໂທ ນ້ອງຂາຍເຄື່ອງຢູ່ໜ້າທາງພຸ້ນ ເພິ່ນວ່າ ບາງເທື່ອຂາຍຊະໜໍ່ໄມ້ນີ້ ເອົາໜໍ່ໄມ້ໄປຂາຍກະຕ່າໜຶ່ງ ເພິ່ນບໍ່ຮູ້ລາຄາ ກະພໍໄດ້ໂທຫາເອື້ອຍເນາະ. ຍ່າງຫຼົບມາຂາຍ. ເອີ ນັ້ນແຫຼະ ຈັ່ງວ່າ ຄະແນນວ່າມີໂທລະສັບຍັງພໍແບບ ຮັລໂຫຼ ໂດຍ. ເທົ່າໃດເອື້ອຍນີ້ ຊິຂາຍບໍ່? ສົມມຸດວ່າເພິ່ນຕໍ່ 40-50 ນັ້ນນີ້ ອັນນີ້ຕ້ອງໄດ້ຍ່າງລົງມາຖາມກັນອີກເນາະ. ໂດຍ. ເອີ ຈັ່ງໃດ ເອົາ ໂດຍ. ເອີ. ໃສອັນນະ ມາຍັງບໍ່ຮອດມື້ ມາຍັງບໍ່ຮອດຈັກຊົ່ວໂມງ ມີແຕ່ກິນຂອງລາວເບິດແລ້ວນະເນາະ ເບິດແລ້ວ. ລົດນີ້ລົດຊຸເຈົ້າເອງບໍ່ນີ້? ໂດຍ. ລົດຖີບໄຟຟ້າກໍແມ່ນບໍ່? ໂດຍ. ຢືມເງິນເຂົາເຈົ້າຊື້ ແລ້ວກະມາໄປເຮັດງານ ອັນແມ່ໄປຫາເງິນກະມາຈ່າຍເພິ່ນ ມາ ອັນໃຫ້ເພິ່ນ ມາແທນເພິ່ນ. ຢືມເງິນໃຜນະ? ຢືມເງິນແມ່ໃຫຍ່. ຢືມເງິນແມ່ໃຫຍ່ກ່ອນ. ໂດຍ. ລົດຖີບນີ້ຢືມເງິນແມ່ໃຫຍ່ຊື້. ໂດຍ. ແລ້ວໃຫ້ແມ່ໄປຫາເງິນຢູ່ປາກເຊມາໃຊ້. ໂດຍ. ຕອນນີ້ຍັງເປັນໜີ້ຢູ່ບໍ່? ຍັງເປັນຢູ່. ເປັນເທົ່າໃດ? ບໍ່ຮູ້ນຳແມ່. ເອົ້າ ຊຸເຈົ້າຈ່າຍເພິ່ນ ລົດຖີບລາຄາເທົ່າໃດຊະ? 9,900. 9,900 ເພິ່ນຈ່າຍແລ້ວເທົ່າໃດ? ບໍ່ຮູ້. ບໍ່ຮູ້ ບໍ່ໄດ້ຖາມ. ໂດຍ. ແຕ່ວ່າຕອນນີ້ນີ້ຍັງເປັນໜີ້ຢູ່. ໂດຍ ຍັງເປັນຢູ່. ລອງຖາມເພິ່ນເດີວ່າເປັນໜີ້ເທົ່າໃດເດີ. ໂດຍ. ອັນມື້ໜ້າໃຫ້ມີໂອກາດອາດຊິເຂົ້າມາຖາມອີກເດີ. ໂດຍ. ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍຫັ້ນນະ. ໂດຍ. ເທື່ອເພິ່ນຢາກຊ່ອຍຊຸເຈົ້າພໍວິດໜີ້ວິດສິນຊັ້ນຊະເນາະ. ໂດຍ. ມີເປັນໜີ້ແຕ່ລົດຖີບນີ້ບໍ່ ທີ່ວ່າເປັນໜີ້ນີ້? ໂດຍ. ຄືວ່າມີຫຍັງອີກ? ຢ້ານວ່າກູ້ຢືມ ໜ້າຊິເປັນຫຼາຍຢ່າງຢູ່ ແຕ່ບໍ່ຮູ້ນຳແມ່. ບໍ່ຮູ້ນຳແມ່. ໂດຍ. ຄັນຊຸເຈົ້າວ່າງໆ ຄືວ່າຄັນມີໂທລະສັບກໍ ແມ່ມີບໍ່ໂທລະສັບ? ແມ່ມີ. ມີກໍຊື້ມືສອງຫັ້ນແຫຼະ ພໍໄດ້ໃຊ້. ຄັນແມ່ນວ່າມີໂອກາດໂທຫາເພິ່ນກໍຖາມເພິ່ນເດີ. ໂດຍ. ວ່າແມ່ເປັນໜີ້ເທົ່າໃດຕອນນີ້ນີ້ ເປັນໜີ້ຫຼາຍບໍ່ ຄືວ່າແນວໃດເດີ. ໂດຍ. ເບິ່ງ ພີ່ນ້ອງເອີຍ ດຽວອ້າຍເອົານີ້ກ່ອນແປັບໜຶ່ງເດີ. ອ່ະ ມື້ນີ້ອ້າຍກໍມາຢ້ຽມເບິ່ງຊື່ເດີ ຍັງບໍ່ມີຫຍັງມາຝາກດອກ ມີແຕ່ຂະໜົມແຫຼະເດີ ແບ່ງກັນກິນເດີ. ໄດ້ເດີ. ໂດຍ ກິນນຳກັນ ພີ່ນ້ອງເອີຍ. ໂດຍ. ບ່ອນດັງຟືນດັງໄຟຊຸເຈົ້າຢູ່ໃສ? ພາກັນໜຶ້ງເຂົ້າຢູ່ໃສ? ດັງຢູ່ຫັ້ນ. ໃສ ພາໄປເບິ່ງດູປະ. ໂດຍ. ອ່ະ ຍ່າງໄປເບິ່ງດູ ບ່ອນນ້ອງໆເພິ່ນໜຶ້ງເຂົ້າດັງໄຟ ພີ່ນ້ອງເອີຍ. ບໍ່ໄດ້ມີຄົວມີຫຍັງບໍ່ຊະ? ບໍ່ ບໍ່ມີ. ໂອ້ ພາກັນດັງຢູ່ນີ້. ໂດຍ. ດັງຢູ່ນີ້. ໜຶ້ງເຂົ້າເຮັດກິນ ເຮັດຢູ່ນີ້ເລີຍບໍ່? ໂດຍ. ໂອ້ ໝໍ້ແຫກແປກກະໂປະກໍມີຢູ່ບໍ່? ມີ. ຖ້ວຍບ່ວງໄດ້ມີຈັກໃບ? ມີສາມໃບ. ຖ້ວຍບ່ວງມີສາມໃບ. ໂດຍ. ໂອ້ຍ ບ່ວງມີສາມກ້ານ. ເພາະວ່າແມ່ແບ່ງເອົາໄປພຸ້ນນຳ. ແມ່ເອົາໄປນຳ. ໂດຍ. ມີດພ້າໄດ້ມີຢູ່ບໍ່? ມີອັນໜຶ່ງ ມີອັນດວງໜຶ່ງ ພ້າມີດວງໜຶ່ງ. ອໍ ເອີຍ ນີ້ບ່ອນໜຶ້ງເຂົ້າເປົ່າໄຟເນາະ. ໂດຍ. ເຮັດນີ້ ອ່ະ ນັ້ນເລີຍ. ເອົາ ໂອເຄ ສະແດງມື້ໜ້າອ້າຍຊິມາຢ້ຽມໃໝ່ເດີ. ໂດຍ. ສູ້ໆເດີນາງເດີ. ໂດຍ. ອົດທົນຈັກມື້ມັນຫາກມີ ໂດຍ ເປັນມື້ຂອງເຮົາເນາະ. ໂດຍ. ສູ້ໆ ສູ້ໆ ເຮັດແນວໃດ? ເຮັດເປັນບໍ່? ນ້ອງກໍຕັ້ງໃຈຮຽນເດີ. ໂດຍ. ໄປ ໃຫ້ເມືອກັບກ່ອນ ໄປວຽກກ່ອນເດີ. ໂດຍ. ສະບາຍດີລະ. ໂດຍ. ອ່ະ ເອົາໄມ້ໃຫ້ນີ້ ໂອເຄ ຂອບໃຈເດີ. ອ່ະ ໂອເຄນະພີ່ນ້ອງເນາະ ກະຄືນີ້ກະເຮືອນຊານນ້ອງໆເພິ່ນກະໄດ້ ກະຜຸພັງພໍສົມຄວນພີ່ນ້ອງເນາະ. ໂອ້ຍ ໄປບໍ່ໄດ້ ຫຼັງຄອກຫຼັງຄາກະໄດ້. ເບິ່ງທາງນີ້ກ່ອນ ເອົາປາກັບໃບຕອງເຮັດເອົາພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະພາພີ່ນ້ອງມາຫາທາງສອງເອື້ອຍນ້ອງພີ່ນ້ອງເນາະ. ກະອີ່ຕົນພີ່ນ້ອງເອີຍເນາະ ຢູ່ກັນສອງເອື້ອຍນ້ອງ ພໍ່ແມ່ປະໃຫ້ຢູ່ ເພາະວ່າຈຳເປັນ ບໍ່ມີເງິນມີຄຳພີ່ນ້ອງເນາະ ໄປຫາເງິນຢູ່ທາງພາກໃຕ້ຂອງເຮົາພຸ້ນແຫຼະພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ໂຊກໝານລ່ຳລວຍ ເຮງໆ ລວຍໆ ຕະຫຼອດປີຕະຫຼອດໄປເດີ. ໄປ ຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງນ້ອງໆເພິ່ນ ກໍຕິດຕໍ່ຫານ້ອງພາໄຊໄດ້ເນາະ ກໍຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານພີ່ນ້ອງເອີຍ. ຕອນນີ້ຫຼັກໆກໍນ້ອງໆເພິ່ນວ່າຢາກໄດ້ເຮືອນພີ່ນ້ອງເນາະ ແຕ່ວ່າຖ້ວຍບ່ວງນີ້ກໍບໍ່ມີພີ່ນ້ອງເອີຍເນາະ. ໄປພີ່ນ້ອງ ຈັ່ງໃດກໍຝາກອີກແດ່ ອີກເຄສໜຶ່ງເນາະ ທີ່ວ່າໜ້າສົງສານຫຼາຍພີ່ນ້ອງເນາະ. ເອົາພິຈາລະນານຳກັນ ຜູ້ຫຼັກຜູ້ໃຫຍ່ເຮົາພີ່ນ້ອງເນາະ ແຊອອກໄປຫຼາຍໆ ໃຫ້ຜູ້ໃຫຍ່ເພິ່ນໄດ້ເຫັນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.